ຂີ້ຄ້ານ. ແຕ່ວ່າໃນມື້ໜຶ່ງແລ້ວ ນາງນະເບື່ອແດດ ແລ້ວກໍມັກໄປຫຼິ້ນບານດ້ວງ ແລະໄປຫຼິ້ນຈົນໄປຈັບຂີ້ດິນເປື້ອນຫຼາຍ ຄັນລາວຈັບເມືອແລ້ວກໍລາວມາ ແຕ່ວ່ານະ ລາວຈັບຂາໄກ່ມັນກິນລົງໄປ ພາໃຫ້ມັນກັດໄສ້ກັດທ້ອງ. ໂດຍ. ແລ້ວກໍມີແມ່ໜູມາກັດ ມັນປິດປາກມາໃຫ້ປຸ້ນທ້ອງປວດຮາກສອງສາມເທື່ອ ກໍມີໜອນໃນປຸ້ນທ້ອງ ແຕ່ວ່າມັນຮາກສອງສາມເທື່ອ 15 ເທື່ອ ບັດນີ້ກໍມີຕົວໜອນ ກໍໄດ້ເອົາໄປໂຮງໝໍ ໂຮງໝໍໄປກວດອາການທີ່ປຸ້ນທ້ອງປວດຮາກ. ຂໍໂທດ ຕອນນີ້ຕັດເລັບ ຕ້ອງລ້າງມື ຕັດເລັບຕີນ ໃຊ້ສະບູລ້າງຕີນ. ຈົບແລ້ວ ບາຍບາຍ.